ອ້າວ ທັກທາຍສະບາຍດີຍາມເຊົ້າ. ມື້ນີ້ເຮົາກໍຊິໄດ້ໄປພູເນາະທຸກຄົນ ໄປກັບຊາວບ້ານເນາະ ກັບລູກກັບຫຼານນີ້ແຫຼະເນາະທຸກຄົນ. ໄປປ່າ ຫາກບໍ່ໄດ້ນອນດອກທຸກຄົນ ແຕ່ນ້ອຍຄ່ຳກໍລົງມາແລ້ວເນາະ. ຕອນນີ້ກຳລັງອອກຈາກບ້ານນະທຸກຄົນ ໄປກັບໝາຄືເກົ່າ ກັບມາພໍ້ມາຊິນເກົ່າຊິນເຄີຍເນາະພີ່ນ້ອງເນາະ. ມື້ນີ້ເຮົາກໍຊິໄດ້ໄປປ່າ ເພາະວ່າຕາເວັນມັນກະ 7 ໂມງແລ້ວນະທຸກຄົນ. ຕອນນີ້ກຳລັງຍ່າງອອກ ໄປເຮົາ. ເອົາ ທຸກຄົນ ຕອນນີ້ກຳລັງຮອດຕີນພູເນາະທຸກຄົນ ກຳລັງຍ່າງຂຶ້ນພູແລ້ວຕອນນີ້. ໄປກັບທີມງານຊົນເຜົ່ານະທຸກຄົນ ໄປກັບນ້ອງນຸ່ງກັບລູກກັບຫຼານເນາະ. ເອົາ ຕອນນີ້ກໍກຳລັງຍ່າງຂຶ້ນພູທຸກຄົນເອີຍ. ໂອ້ ປອກກະເສບກໍອາຍ ນ້ອງໄອ້ມານຕະມານເດີ ຕານາຍເນາະ ເຮີ້ຍ ນາຍປຣຽນນະ ຊອກກໍຕານາຍ ນ້ອງໄອ້ມານ ນ້ອງໄອ້ມານ ນ້ອງເຕ້ເອີຍ ຕານາຍເນາະ. ແຊບອາຍ ຕິດຕາມຊົມເນາະທຸກຄົນ. ແຊບອາຍໃຫ້ຊອກກໍນາຍ ນາຍ ທີມງານຕານາຍເຕືອນພືດລືໆເດີຕານາຍ. ໄປຊະ ໄປ ໄປ ໄປ. ໂອ້ ອັນນາຍລຸງ ເປັດເລື່ອຍນາຍເນາະ. ນະເຕຍຊະເນາະລຸງເນາະ. ເປັດເລື່ອຍເນາະ. ເອົາ ໄປ ປານາຍ. ໂອ້ ຕານາຍປະກະແຊມອາຍກະກວຍບຣູນະທຸກຄົນ. ໄປກັບທີມງານຊົນເຜົ່າເຮົາ ຊິໝານຫຼືບໍ່ໝານກະໃຫ້ຕິດຕາມຊົມເດີພີ່ນ້ອງເດີ. ໂອ້ ລະເກ ແຊມອາຍເວີຍ ຮັກກະເທືອກຣອງໂກຊິນະ ເພື່ອເວັດໂກ ເພື່ອເວັດໂກ ບໍ່ແຮງ ແຊມອາຍລະເມື່ອຍ ຍິ້ມຄ່ອຍຕິນະ ຄືນາຍລະຍິ້ມຄ່ອຍບໍ່ເມື່ອຍ ລະເປັນສຽງປະຕຽບຄ່ອຍຕິ ອາຍປືດຕະກໍ ປະກອຍອັນ ໂອ້ຍ ເມື່ອຍ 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 ພັກຜ່ອນໄວ້. ເມື່ອຍບໍ່ລຸງ ເມື່ອຍບໍ່ລຸງ? ເປັກບໍ່? ເອັດບໍ່ຈັກເປັກບໍ່? ຮະ ມື້ນີ້ປານໃດນີ້ ໄມ່ເປັກບໍ່? ໂອ້ຍ ເປັກ ເປັກມື້ແລະແຮງທະຍຸໄວ້ ແມ່ນ ໂອ້ຍ. ນີ້ຜິດເປັກ ເມື່ອຍບໍ່ຊັ້ນນະ? ຍິ້ມກ່ອຍ ສົ່ງໂຊະລະຍິ້ມກ່ອຍແບບເບົາໜ້ອຍ ນະ ແຊມອາຍ ເມື່ອຍແທ້ແກຊັ້ນນະ ອາຊີບໄຮ່ລະຍິ້ມກ່ອຍຊອກກົບນະ. ທີມງານກວຍບຣູນີ້ ອັນນະ ເຈາະຈາຫາກິນທຳມະຊາດ ເຈາະວາດເດັດບັນ ລະເວີນະ ເຮືອນະ ບັນໄດເປາະໄດ້ ບັນໄດໄດ້ ເດີນຕໍ່ທຸກຄົນເອີຍ ໄປ ເຮົາ. ແລ້ວຈໍມານຳລະຈູເລືອກ ຮອດດ່ານນ້ອຍນີ້ນະ ເພາະວ່າເຮົາຍັງບໍ່ທັນເຂົ້າດົງນະທຸກຄົນ ຈັກໜ້ອຍເຮົາຈັ່ງເຂົ້າດົງ. ທຸກຄົນ ຕອນນີ້ເຮົາກໍໄດ້ແບ່ງກັນໄປເນາະທຸກຄົນ ພາບໜ້າກັນໄປເລີຍນະ. ເຮົາກໍໄປກັບໝາເນາະທຸກຄົນ ເພາະວ່ານາຍພານຜູ້ໜຶ່ງກໍໄປເບື້ອງລຸ່ມເນາະ ຜູ້ໜຶ່ງໄປເບື້ອງເທິງ ເຮົາເອງກໍໄປເຄິ່ງກາງເນາະທຸກຄົນ. ລຸ້ນກັນພີ່ນ້ອງ ຊິໝານຫຼືບໍ່ໝານກໍຕິດຕາມຊົມເນາະທຸກຄົນ. ໄດ້ດຸດນີ້ໄດ້ ຄືນນີ້ໄດ້ ຫຼືບາງຢ່າງນີ້ກໍບໍ່ຮູ້ເນາະທຸກຄົນ. ປາໂທ້ ໝາກຖອກໃຫຍ່ແລ້ວນີ້ນະ. ເອົາ ທາງທ່ຽວນີ້ ນອນນະທຸກຄົນ ຫ້ອງນອນນີ້ ປະມານ 20 ໂລນະທຸກຄົນ ຫ້ອງມັນນອນນີ້. ຈັກຢູ່ໃສນີ້. ສຽງນົກກະໂດກນະທຸກຄົນ ນົກກະໂດກຮ້ອງ. ຕອນນີ້ເມື່ອຍຫຼາຍທຸກຄົນເອີຍ ບໍ່ພໍ້ຫຍັງເລີຍ ບໍ່ໄດ້ຍິນສຽງໝາເຫົ່າ ສົງຊິບໍ່ມີ ສົງຊິບໍ່ໝານຫຍັງນະມື້ນີ້ທຸກຄົນ. ໂອ້ຍ ເມື່ອຍເນາະທຸກຄົນ. ເອົາ ຕິດຕາມຊົມກັນພີ່ນ້ອງເອີຍ ເມື່ອຍ ໄປ ໄປຕໍ່ເຮົາທຸກຄົນເອີຍ. ຢູ່ແຖວນີ້ໝຸນຖີບເບິ່ງ ຢູ່ແຖວຫ້ອງນີ້ເນາະ. ທຸກຄົນ ອໍ ໂທ້ ລອງດູນີ້ ໃໝ່ໆໜຶ່ງນະທຸກຄົນເອີຍ. ໂອ້ຍ ຮອຍມັນນະທຸກຄົນ ໃຫຍ່ແນ່ ຊຸ່ມ. ເອົາ ທ່ານຜູ້ຊົມ ວັນນີ້ທີມງານເຮົາກະຈາກກັນແລ້ວນະທຸກຄົນ. ຕອນນີ້ຈັກໄປແຍກກັນຢູ່ໝ່ອງໃດນະ ເອີ້ນຫາກັນກໍບໍ່ເຫັນເນາະທຸກຄົນ. ສອງຄົນຈັກໄປທາງໃດທາງໃດ. ສ່ວນນາຍພານເອງກໍມາທາງເທິງນີ້ ຄິດວ່າໝູ່ຊິເລາະຂຶ້ນມາທາງພີ້ເນາະທຸກຄົນ. ອັນນີ້ເອີ້ນຫາເມື່ອຍເອີ້ນແລ້ວທຸກຄົນເອີຍ ຈັກໄປແຍກກັນຢູ່ໃສ ຢູ່ກາງດົງພຸ້ນແຫຼະເນາະທຸກຄົນ. ຕອນນີ້ນາຍພານເອງກໍໄປຜູ້ດຽວອີກເນາະ ໝູ່ກໍຈັກໄປທາງໃດ ເພາະວ່າເອີ້ນຫາກັນກໍບໍ່ເຫັນເນາະທຸກຄົນ. ທ່ານຜູ້ຊົມ ຫຼືວ່າບໍ່ໂຊກບໍ່ໝານຫຍັງກະໃຫ້ຕິດຕາມຊົມຕິດຕາມເບິ່ງນະທຸກຄົນ ເພາະວ່າເຮົາກະໄປທາງໃຜທາງມັນແຫຼະນະທຸກຄົນ. ເຮົາກະຍ່າງຕາມທາງລົດນີ້ ຊິເລາະຂຶ້ນໄປພຸ້ນແຫຼະເນາະທຸກຄົນ. ຕິດຕາມຊົມທຸກຄົນນະ ບໍ່ຊົງຊິໝານຫຍັງແຫຼະ. ເອົາ ທຸກຄົນເດີ ຕອນນີ້ເຮົາກໍໄດ້ເລາະຮ່ອງນ້ອຍນີ້ຂຶ້ນນະ. ເອົາ ກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປຕໍ່ນະທຸກຄົນ ເພາະວ່າເຮົາຊິໄດ້ໄຕ່ທາງເມືອນີ້ ໄປຫາເຂົ້າບ່ອນໃດບ່ອນໜຶ່ງເອງທຸກຄົນເດີ ເພາະວ່າຕອນນີ້ມັນບໍ່ໝານຫຍັງ ເພາະວ່າເຮົາກໍຊິໄດ້ກັບເມືອຕາມທາງເນາະທຸກຄົນ. ໄປເຮົາບາດນີ້. ລົງທາງຂຶ້ນເປັນທາງເລີຍ. ອໍ ໂທ້ ຂຽວໜັກນະທຸກຄົນເນາະ. ໂອ້ ບໍ່ພໍຫຍັງທຸກຄົນເອີຍ ມື້ນີ້ບໍ່ໝານແລ້ວ ໝູ່ກໍໄປໃຜໄປມັນທຸກຄົນເອີຍ ບໍ່ເຫັນຮອດໝູ່ພໍຄົນ. ໂອ້ຍ ເມື່ອຍ. ຄືນນີ້ໄດ້ນີ້ທຸກຄົນເນາະ ເບິ່ງມັນກິນນີ້ ກິນຄືນນີ້ມັນຍັງມາເລັມຢູ່ນະທຸກຄົນ ເພາະວ່າຄົນບໍ່ວົນປານໃດ. ແຕກເທບຢູ່ທຸກຄົນເນາະ. ໂອ້ຍ ທຸກຄົນເອີຍ ບໍ່ໄດ້ຫຍັງມື້ນີ້ ເພາະວ່າທີມງານເຮົາກໍບໍ່ເຫັນນີ້ ໄປໃຜໄປມັນແລ້ວທຸກຄົນ ເອີ້ນຫາກັນກໍບໍ່ໄດ້ຍິນເນາະທຸກຄົນເນາະ. ໂອ້ຍ ຈັກໄປຢູ່ທາງໃດສອງຄົນຫັ້ນນະ. ມື້ນີ້ຫັ້ນຄືຊິບໍ່ໄດ້ຫຍັງແລ້ວທຸກຄົນເອີຍ ເມືອແຕ່ໂຕນະທຸກຄົນ ເພາະວ່າເຮົາກໍຖ້າເມື່ອຍແລ້ວນະທຸກຄົນເນາະ. ເອີ້ນຫາໝູ່ກໍບໍ່ຕອບ ຈັກໄປທາງໃດ. ເອົ້າ ມາແລງຈັ່ງວ່າກັນໃໝ່ທຸກຄົນເອີຍ. ຕອນນີ້ເຮົາພັກຜ່ອນນະທຸກຄົນ ເມື່ອຍ. ຍ່າງຕໍ່ທຸກຄົນເອີຍ ເພາະວ່າຕາເວັນມັນກໍຊິຄ່ຳແລ້ວ. ຕອນນີ້ກໍຮອດຫຼັງພູແລ້ວນະທຸກຄົນ ເພາະວ່າເຮົາຊິພັກຜ່ອນຢູ່ບ່ອນຫ້ອງແອນະທຸກຄົນ. ເຮົາຊິມາກິນໝາກມັງຄຸດປ່ານີ້ນະທຸກຄົນນີ້ ໝາກມັງຄຸດປ່າໄດ໋ນີ້ໄດ໋ ນີ້ ທຸກຄົນເຄີຍກິນບໍ່ນີ້? ນີ້ ຈັກໜ້ອຍເຮົາມາກິນນະທຸກຄົນ. ໝາກມັງຄຸດປ່ານະທຸກຄົນ ຫວານເຢັນ. ຕອນນີ້ເຮົາກໍພັກຜ່ອນກ່ອນທຸກຄົນເດີ ເມື່ອຍຫຼາຍ ເພາະວ່າຖ້າໝູ່ກໍບໍ່ເຫັນ ເອີ້ນຫາກໍບໍ່ເຫັນ ໝູ່ຈັກໄປທາງໃດນະທຸກຄົນ. ເຮົາມາພັກຜ່ອນກັນຢູ່ຫ້ອງແອນີ້ກ່ອນເນາະທຸກຄົນເນາະ. ເອົາ ເລະ ໄມ່ເປາະໄມ່ຕະວະ ກູເມື່ອຍກູເຈີເກົ່າ. ນີ້ທຸກຄົນ ມາພໍ້ຢູ່ບ່ອນແອເຢັນນີ້ ເມື່ອຍ ເອີ້ນກັນແຫຼະ ຫຼົງປ່າ. ໂອ້ຍ ໜັກແລ້ວ ນາຍພານເອງກໍຈ້ຳແຈ່ວ ຊິເຮັດຈັ່ງໃດ. ນົກ ບໍ່ມີຮອດນົກ ທຸກຄົນ ບໍ່ມີເລື່ອງມີລາວຫຍັງມື້ນີ້ ບໍ່ມີໝານຫຍັງເລີຍທຸກຄົນເອີຍມື້ນີ້. ບໍ່ໄດ້ ບໍ່ໝານຫຍັງກໍຕິດຕາມຊົມເນາະທຸກຄົນນະ. ຕອນນີ້ນາຍພານເອງກໍບໍ່ມີຫຍັງ ເພາະວ່າເຮົາກໍໄປຕາມກັບທີມງານຊົນເຜົ່າເຮົາເອງເນາະທຸກຄົນ ເພາະວ່າເຮົາກໍບໍ່ພໍ້ຫຍັງເລີຍນະທຸກຄົນ. ຕອນນີ້ກໍນາຍພານເອງກໍຊິໄດ້ປິດຄລິບເນາະ ຂໍຂອບອົກຂອບໃຈນຳທຸກຄົນຜູ້ເບິ່ງ ແລະ ຜູ້ຊົມນະທຸກຄົນ. ຂໍຂອບອົກຂອບໃຈຫຼາຍໆ.